ກະຄືມື້ນີ້ນະ ກະມີຂ່າວດີຊິມາແຈ້ງເດີ. ໂດຍ ຄືພໍ່ຂອງນ້ອງເພິ່ນນະຍັງມີຊີວິດຢູ່ ໂດຍ ປັດຈຸບັນນີ້ອາຍຸກະ 53 ປີແລ້ວ. ອໍ 53 ແລ້ວຫວາ? ໂອ້ ກະຊິເຖົ້າແລ້ວເນາະ. ເຖົ້າເຕີບແລ້ວ. ກະເລີຍວ່ານີ້ແຫຼະ ຈະມາແຈ້ງຂ່າວດີກ່ອນຫັ້ນນະ. ໂດຍ. ດີໃຈຢູ່ບໍ່ນ້ອງ ຫຼັງຈາກທີ່ໄດ້ຂ່າວວ່າພໍ່ຍັງມີຊີວິດນະ? ດີໃຈຢູ່ ແຕ່ກະຍັງສົງໄສແດ່ ສົງໄສເລື່ອງເວລາ ລະເປັນຫຍັງຄືວ່າຜ່ານມາຈົນປານນີ້ເນາະ ພໍ່ກະບໍ່ໄດ້ຕາມຫາ ຕົວເອງກະ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເອັນ ສະຕູດິໂອ ຫຼືວ່າເຟສບຸກແຟນເພຈ ບ່າວເອັນ ອີກແລ້ວ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກະຢູ່ເຮືອນຢູ່ຊານເດີພີ່ນ້ອງເອີຍ. ບັນຍາກາດກະຄ່ອນຂ້າງຈະຮ້ອນພໍສົມຄວນ ນີ້ແຫຼະ ອາໄສມານັ່ງຢູ່ແຄມຮົ່ມໄມ້ ຫຼືວ່າກໍໜໍ່ໄມ້ນີ້ແຫຼະເນາະພີ່ນ້ອງເນາະ. ກະເຊິ່ງມື້ນີ້ບ່າວແອນກະຈະມາອັບເດດເລື່ອງລາວແມ່ທີ່ເປັນຄົນລາວປະກາດຕາມຫາພໍ່ໃຫ້ລູກທີ່ເປັນຄົນໄທ. ພໍ່ຂອງນ້ອງເພິ່ນກະຢູ່ບ້ານກໍ່ເນາະພີ່ນ້ອງເນາະ ບ້ານກໍ່ ຕຳບົນສີສົມເດັດ ອຳເພີສີສົມເດັດ ຈັງຫວັດຮ້ອຍເອັດຫັ້ນແຫຼະເນາະພີ່ນ້ອງເນາະ. ກະຄືຕອນນີ້ຫຼັງຈາກທີ່ປະກາດອອກໄປກະປະມານມື້ໜຶ່ງສອງມື້ຫັ້ນແຫຼະເນາະພີ່ນ້ອງເນາະ. ກະຄືຕອນນີ້ກະໄດ້ຂໍ້ມູນພໍ່ເພິ່ນເປັນທີ່ລຽບຮ້ອຍເນາະ. ກະຄືຕອນນີ້ນະ ໄດ້ເຈີພໍ່ເພິ່ນແລ້ວເນາະພີ່ນ້ອງເນາະ. ກະຄືບ່າວແອນນະຈະມາແຈ້ງຂ່າວດີລ່ວງໜ້າເພິ່ນໄວ້ກ່ອນວ່າເປັນຈັ່ງໃດ ຫຼັງຈາກທີ່ບໍ່ໄດ້ເຈີພໍ່ນ້ອງມາຫຼາຍປີ ແລ້ວກະຈະມາຖາມຄວາມຮູ້ສຶກຂອງນ້ອງເພິ່ນນຳ ວ່າຫຼັງຈາກທີ່ພໍ່ກັບແມ່ນະໄດ້ເລີກລາກັນຕັ້ງແຕ່ນ້ອງເພິ່ນອາຍຸ 2 ເດືອນ ປັດຈຸບັນນີ້ນ້ອງເພິ່ນກະອາຍຸ 18 ປີແລ້ວ ກະຈົນວ່າໄດ້ສ້າງຄອບຄົວ ມີລູກມີເຕົ້າເປັນທີ່ລຽບຮ້ອຍເນາະ. ກະພໍດີວ່ານີ້ແຫຼະ ຈະມາແຈ້ງຂ່າວດີເນາະພີ່ນ້ອງເນາະ. ເຊິ່ງແມ່ນວ່າຕອນແລງບ່າວແອນກະຈະໄດ້ໃຫ້ເພິ່ນພູດຄຸຍກັນ ເວົ້າວ່າຊັ້ນຊະ. ຫຼັງຈາກນັ້ນກະມີແຕ່ວ່າເບິ່ງຄວາມຮູ້ສຶກວ່າເປັນຈັ່ງໃດ ຫຼັງຈາກທີ່ເພິ່ນບໍ່ໄດ້ເຈີກັນມາ 18 ປີ ຄວາມຮູ້ສຶກຫຼັງຈາກທີ່ໄດ້ກັບມາພໍ້ກັນແລກໆ ລູກໄດ້ເຈີພໍ່ ແລະກະອະດີດທັງເມຍກະໄດ້ເຈີຜົວອີກຄັ້ງ ເວົ້າງ່າຍໆກະໄດ້ເນາະພີ່ນ້ອງເນາະ. ກະໂອເຄພີ່ນ້ອງ ເພື່ອເປັນການຊັກຊ້າເສຍເວລາ ກະບ່າວແອນກະຈະໄດ້ໄປແຈ້ງຂ່າວດີທາງເອື້ອຍ ຫຼືວ່ານ້ອງຕາໂຕເພິ່ນເລີຍເນາະພີ່ນ້ອງເນາະ. ຄັນຊັ້ນກະໄປກັນເລີຍພີ່ນ້ອງ. ເອົາ ສະບາຍດີ. ໂດຍ ສະບາຍດີ. ເອົາ ກະຫຼັງຈາກທີ່ເອື້ອຍປະກາດຕາມຫາພໍ່ໃຫ້ນ້ອງເພິ່ນທີ່ຢູ່ຈັງຫວັດຮ້ອຍເອັດ ບ້ານກໍ່ ອຳເພີສີສົມເດັດ ຕຳບົນສີສົມເດັດເນາະ ຈັງຫວັດຮ້ອຍເອັດເນາະເອື້ອຍ. ແມ່ນ. ກະຫຼັງຈາກທີ່ປະກາດອອກໄປກະປະມານມື້ໜຶ່ງສອງມື້ເນາະ. ກະຄືມື້ນີ້ນະ ກະມີຂ່າວດີຊິມາແຈ້ງເດີ. ໂດຍ ຄືພໍ່ຂອງນ້ອງເພິ່ນນະຍັງມີຊີວິດຢູ່. ດີໃຈ ດີໃຈຫຼາຍ. ໂດຍ ປັດຈຸບັນນີ້ອາຍຸກະ 53 ປີແລ້ວ. ອໍ 53 ແລ້ວຫວາ? ໂອ້ ກະຊິເຖົ້າແລ້ວເນາະ. ເຖົ້າເຕີບແລ້ວ. ກະເລີຍວ່ານີ້ແຫຼະ ຈະມາແຈ້ງຂ່າວດີກ່ອນຫັ້ນນະ. ໂດຍ. ດີໃຈຢູ່ບໍ່ນ້ອງ ຫຼັງຈາກທີ່ໄດ້ຂ່າວວ່າພໍ່ຍັງມີຊີວິດນະ? ລູກກະດີໃຈຢູ່ ແຕ່ກະຍັງສົງໄສແດ່. ສົງໄສເລື່ອງໃດຫັ້ນນະ? ກະສົງໄສເລື່ອງເວລາ ລະເປັນຫຍັງຄືວ່າຜ່ານມາຈົນປານນີ້ເນາະ ພໍ່ກະບໍ່ໄດ້ຕາມຫາ ຕົວເອງກະບໍ່ໄດ້ຕາມຫາເຂົາແດ່ ກະພໍມາເບິ່ງຊ່ອງກະ ກະຖືວ່າດີໄປຢ່າງໜຶ່ງນັ້ນແຫຼະ. ໂດຍ ເອື້ອຍ ຫຍັບເຂົ້າໃກ້ໆກັນແດ່ເອື້ອຍ ມັນບໍ່ເຫັນໜ້າພວກເຈົ້າໃນກ້ອງນີ້. ຫຍັບເຂົ້າອີກກັນແດ່ແມ່ກັບລູກນະ. ບໍ່ ບາງທີກະເປັນຍ້ອນເພິ່ນກະບໍ່ຮູ້ຈັກວິທີຕາມຫາພວກເຈົ້າກະມີຫັ້ນນະ. ໂດຍ. ກະຄືພວກເຈົ້ານີ້ແຫຼະ ກະບໍ່ຮູ້ຈັກວິທີຕາມຫາເພິ່ນ ຖ້າວ່າໄປຫາເພິ່ນໂດຍຕົງກະໄດ້ຢູ່ຫັ້ນນະ ແຕ່ວ່າມັນກະຕ່າງຄົນຕ່າງມີຄອບຄົວ ຖ້າວ່າບໍ່ຈຳເປັນອີ່ຫຼີກະບໍ່ໄດ້ໄປຕາມຫາເພິ່ນເນາະ. ແມ່ນ. ກະຍ້ອນວ່າຕ່າງຄົນຕ່າງມີຄອບຄົວ. ຖ້າສົມມຸດວ່າ ຫຼັງຈາກທີ່ໄດ້ຄຸຍກັບພໍ່ນີ້ ນ້ອງຢາກເວົ້າຫຍັງກັບພໍ່? ເອົາ ລອງເວົ້າສູ່ອ້າຍຟັງດູ ຄວາມຄິດເຈົ້ານະ. ເຫັນໜ້າພໍ່ຫັ້ນແຫຼະ ເພາະວ່າພໍ່ກໍບໍ່ໄດ້ຈັບ ບໍ່ໄດ້ງົມ ບໍ່ໄດ້ເບິ່ງລູກຫັ້ນເນາະ ລູກກໍຈະເບິ່ງ ມີຄວາມອົບອຸ່ນກັບແມ່ຫັ້ນນະ ແມ່ໄດ້ທັງພໍ່ທັງແມ່ນະ. ແຕ່ ກໍຢາກເຫັນໜ້າພໍ່ ກໍຢາກໃຫ້ພໍ່ເຂົາສື່ສານລາວຫັ້ນດູ ເບິ່ງເຂົາເຈົ້າອີເປັນຈັ່ງໃດກັນ. ເບິ່ງເຂົາເຈົ້າອີເປັນຈັ່ງໃດ. ອາຍບໍ່ນ້ອງ? ແມ່ນ ບໍ່ກ້າເວົ້າດຽວນີ້. ແມ່ນ. ຮະ? ອາຍ. ຖ້າສົມມຸດວ່າເຫັນພໍ່ ເຈົ້າຈະກ້າເວົ້າບໍ່ບັດນີ້? ຫຶ? ກ້າເວົ້າບໍ່? ກ້າຖາມ. ພໍ່ຈະເວົ້າພາສາກຸງເທບນະລູກ ພໍ່ບໍ່ເວົ້າອີສານ ເວົ້າອັນພາສາກາງໄທນະ. ເພາະວ່າຖ້າສົມມຸດເຫັນພໍ່ນີ້ ອ້າຍຕ້ອງເອົາເຈົ້າມາອອກຄລິບອີກໄດ໋ນີ້ ບໍ່ແມ່ນວ່າອ້າຍຊິໃຫ້ພວກເຈົ້າຄຸຍສ່ວນຕົວໄດ໋. ຫຼັງຈາກທີ່ອ້າຍໃຫ້ພວກເຈົ້າອອກຄລິບ ອ້າຍຄລິບແລກໆ ແລ້ວຫຼັງຈາກນັ້ນອ້າຍຈັ່ງໃຫ້ພວກເຈົ້າໄປຄຸຍສ່ວນຕົວຫັ້ນໄດ໋. ໂດຍ. ເພາະວ່າແນວໃດເຈົ້າກໍຕ້ອງໄດ້ເວົ້ານຳພໍ່ ແລ້ວກະອ້າຍກໍຕ້ອງໄດ້ເຫັນເຈົ້າຄຸຍກັບພໍ່ຄືເກົ່າຫັ້ນນະ. ດີໃຈຢູ່ບໍ່ ອັນໄດ້ຂ່າວພໍ່ແລ້ວ? ຫຶ? ໃຈ ເຫັນໜ້າລາວ. ຢາກເຫັນໜ້າ. ກໍຄືຕອນນີ້ນະ ພໍ່ເຈົ້ານະ ເພິ່ນກະໄປສ້າງຄອບຄົວໃໝ່ແລ້ວຫັ້ນນະ. ເພິ່ນນະໄປສ້າງຄອບຄົວໃໝ່ແລ້ວ. ເພາະວ່າຊ່ວງແລງໆພຸ້ນແຫຼະຊິໄດ້ຄຸຍ ເພາະວ່າຕອນນີ້ນະ ເພິ່ນນະຍັງບໍ່ວ່າງຫັ້ນນະ ກໍມີແຕ່ວ່າຊິປະສານຫາປູ່ຫາຍ່າເຈົ້າຫັ້ນແຫຼະ ໃຫ້ເພິ່ນເອົາເບີມາໃຫ້. ອໍ ບໍ່ ຫຼິ້ນເຟສຢູ່ເນາະ? ໂດຍ. ຫຼັງຈາກທີ່ຈົບຄລິບແລ້ວ ລົບກວນອັນ ສົ່ງເຟສບຸກມາໃຫ້ບ່າວແອນແດ່ເດີ. ເພາະວ່າຄົນໄທ ໂດຍ ໂດຍ ສ່ວນຫຼາຍເພິ່ນຈັກຫຼິ້ນແຕ່ເຟສບຸກ ຫຼືວ່າລາຍຫັ້ນນະ. ຫຼືວ່າພວກເຈົ້າຫຼິ້ນລາຍຢູ່ບໍ່? ເປັນບໍ່ຫຼິ້ນລາຍ? ອໍ ອັນລາຍແມ່ນະມີຢູ່. ລາຍແມ່ມີຢູ່. ຄັນມີກໍສົ່ງມາໃຫ້ເລີຍເດີ ເພາະວ່າສົ່ງມາທາງເຟສບຸກ ທາງລາຍກໍໄດ້ຫັ້ນນະ. ອໍ ອັນລູກສາວກໍຫຼິ້ນເບີວັອດແອັບ ເປັນເຄື່ອງສ່ວນຕົວກໍມີ ແຕ່ຂອງແມ່ກໍໂຕນີ້ ແລ້ວກໍມີແຕ່ວ່າຈະສົ່ງລາຍຂອງແມ່ນີ້ໃຫ້ເພິ່ນເນາະ. ແມ່ນໆ ສົ່ງລາຍທາງແມ່ມາໃຫ້ເລີຍ ແລ້ວກໍສົ່ງອັນເຟສມາພ້ອມ. ບາງທີເພິ່ນສະດວກຫຼິ້ນເຟສ ເຮົາກໍໂທໄປທາງເຟສຫັ້ນນະ ສະດວກຫຼິ້ນລາຍ ເຮົາກໍໂທໄປທາງລາຍຫັ້ນນະ. ໂດຍ ໂດຍ ໂດຍ. ເປັນຈັ່ງໃດເດ ນ້ອງນີ້ເນາະ ຄືວ່າບໍ່ດີໃຈແທ້ ໄດ້ຂ່າວພໍ່ນີ້. ຫຶ? ຄືນັ່ງ ດີໃຈ ດີໃຈຈົນເວົ້າບໍ່ອອກ. ຖ້າເວົ້າກັບພໍ່ແລ້ວຊິເວົ້າອອກບໍ່ບາດນີ້? ອ້າວ ອ້າຍຖາມຄວາມຮູ້ສຶກເຈົ້າ. ຫຶ? ອອກ. ຄັນເຫັນໜ້າພໍ່ແລ້ວເວົ້າອອກເນາະ. ໂດຍ. ໄຫ້ບໍ່ເຫັນພໍ່? ທາງນ້ອງບໍ່ຊິໄຫ້ ຫຼືທາງແມ່ເດ້ຊິໄຫ້ບາດນີ້? ຫຶ? ບໍ່ ທັງຄູ່ບໍ່ຈັກ. ອໍ ທັງຄູ່ບໍ່ຊິໄຫ້? ກະດີແລ້ວທີ່ໄດ້ເຫັນ ເພາະວ່າຂໍ້ມູນຂອງເຈົ້າຫັ້ນມັນຊັດເຈນຫັ້ນນະ. ກະມີຫຼາຍໆຄົນດອກຢາກຕາມໃຫ້ ແຕ່ວ່າກະທີແລກໆນະ ບ່າວແອນນີ້ກະເຫັນຄອມເມັນຫຼາຍວ່າ ຮູ້ຈັກຮອດເຮືອນລາວວ່າ ຢາກໃຫ້ແມ່ກັບລູກເພິ່ນຄວ້າມາໄດ້ບໍ່ ອ້າຍຊິຊີ້ເຮືອນໃຫ້ເລີຍ ກະມີບາງຄົນຫັ້ນນະ. ແຕ່ວ່າມັນກະບໍ່ສະດວກ ກະມີແຕ່ວ່າໂທແຈ້ງ ໂທແຈ້ງຫັ້ນນະ. ມື້ແລງພຸ້ນແຫຼະ ພວກເຈົ້າຈະໄດ້ຄຸຍກັນ. ອໍ ເພິ່ນໂທມາທາງລາຍກໍໄດ້ເນາະ. ແມ່ນ ເພິ່ນໂທມາທາງລາຍ ເພາະວ່າອັນເພິ່ນນະໄປເອົາເມຍບ້ານອື່ນຫັ້ນນະ ເພິ່ນບໍ່ໄດ້ຢູ່ໃນບ້ານຕອນນີ້ນະ. ແມ່ນຫວາ? ແມ່ນໆ ໂອ້ ເພາະວ່າ ເພິ່ນມີລູກຈັກຄົນແລ້ວ? ໂຕນີ້ຕ້ອງໄດ້ຖາມມື້ແລງ. ຍັງບໍ່ຮູ້ວ່າມີລູກຈັກຄົນ ຮູ້ແຕ່ວ່າທາງປູ່ເຈົ້າບອກມາວ່າເພິ່ນນະໄປເອົາເມຍບ້ານອື່ນຫັ້ນນະ. ອັນນີ້ລູກສາວຄົນໂຕເພິ່ນ ນີ້ລູກສາວຄົນທຳອິດພຸ້ນລະນີ້ນະ. ກໍບໍ່ຮູ້ວ່າເພິ່ນນະໄດ້ມີລູກຈັກຄົນແລ້ວ ເພາະວ່າຜ່ານມາກໍ 10 ກວ່າປີເນາະ ເພິ່ນກໍ ຫ້ວຍ ເອົາເມຍໃໝ່ກ່ອນໄດ໋ ເພິ່ນວ່າ. ແມ່ເຮົາກໍເອົາເດ້ ອັນຜົວຫັ້ນນະ ເອົາແລ້ວກໍ ເພິ່ນກໍ ດ້ວຍຄວາມທີ່ວ່າເພິ່ນຢາກສະບາຍໃຈຫຼາຍກວ່ານີ້ເນາະ ເຮົາເປັນຄົນທີ່ວ່າຜູ້ທຸກຜູ້ຍາກ ເພິ່ນກໍຈາກໄປໂດຍທີ່ວ່າຈາກເປັນຫັ້ນແຫຼະໄປ ເພິ່ນກໍໄປສ້າງຊີວິດໃໝ່ທາງອື່ນຫັ້ນແຫຼະ. ສະຫຼຸບແລ້ວຕອນນີ້ຫາ ບໍ່ມີຜົວບໍ່ຕອນນີ້ນະ? ແມ່ນ. ເອົາແລ້ວ ໂສດບາດນີ້. ແມ່ນ ແມ່ກໍໂສດຕອນນັ້ນ. ໂອ້ຍ ຂ້ອຍຢາກໃຫ້ພວກເຈົ້າກັບມາເອົາກັນກ່ອນ ຈັ່ງວ່າທາງໜ້າໂສດອີກ ເຮັດຈັ່ງໃດຊະ? ໂອ້ຍ ເຂົາຊິບໍ່ຢາກມາທຸກຢູ່ລາວນະຕິເນາະ ຄົນໄທເພິ່ນສະດວກສະບາຍແລ້ວ. ບໍ່ ສົມມຸດວ່າເພິ່ນຊິກັບມາເອົາເຈົ້າອີ່ຫຼີ ເຈົ້າຊິວ່າຈັ່ງໃດຊະ? ກໍຄົນເຮົາກໍຫຼີກລ່ຽງໂຊກຊະຕາວາສະໜາບໍ່ໄດ້ເນາະ. ມັນກໍຕ້ອງເບິ່ງຕາມຄວາມເປັນຈິງຫັ້ນແຫຼະ. ແມ່ນແຫຼະ ສົມມຸດຄວາມເປັນຈິງເພິ່ນວ່າ ໂອ້ ຍັງຄິດຮອດ ຍັງຄິດເຖິງກັນຢູ່ ຫຼັງຈາກເຫັນໜ້າກັນເພິ່ນວ່າ ໂອ້ຍ ພໍ່ກັບແມ່ກັບມາຢູ່ນຳກັນ ທາງນ້ອງເພິ່ນແຮ່ງອົບອຸ່ນເດ້ບາດນີ້. ມື້ແລງກ່ອນ ຂ້ອຍຊິແຊວເພິ່ນກ່ອນ ຂ້ອຍຊິແຊວວ່າ ໂອ້ ແມ່ນ້ອງຕາໂຕຍັງໂສດເດີ ຊິວ່າແນວນີ້. ເພາະວ່າມື້ນັ້ນເພິ່ນບໍ່ໄດ້ຖາມເດ້ ຄິດວ່າເພິ່ນສ້າງຄອບຄົວໃໝ່ແລ້ວ ຍັງຢູ່ດີມີແຮງນຳກັນຫັ້ນນະ. ກໍເລີຍຍັງບໍ່ຮູ້. ໂດຍ. ແລ້ວອັນ ອາວ ອັນຜູ້ສົ່ງຂ່າວ ອາວຊື່ຫຍັງເນາະ ກໍໄດ້ລືມແລ້ວ ມື້ນັ້ນບໍ່ໄດ້ບັນທຶກຊື່ກໍໄດ້. ບ່າວແອນ ບ່າວແອນ. ແອດຫວາ? ບ່າວແອນ ສະຫຼະເອ ໄມ້ກັນ ຕົວນໍ ບ່າວແອນ. ແອນເນາະ. ແມ່ນ. ໂດຍ ເພາະວ່າ ໂອ້ ຈາກບ້ານຂອງເອື້ອຍລາວກັບບ້ານບ່າວແອນນີ້ກໍຄົນລະແຂວງເລີຍເນາະເອື້ອຍເນາະ. ທາງເອື້ອຍເຈົ້າກໍຢູ່ໂຊນເໜືອ ບ່າວແອນກໍຢູ່ໂຊນພາກກາງຫັ້ນນະ ຍັງບໍ່ຮອດພາກໃຕ້. ບ່າວແອນຢູ່ພາກກາງ. ທາງນ້ອງເຮົານີ້ກໍຈັກແນວໃດເນາະ ບໍ່ຮູ້ວ່າຊິດີໃຈບໍ່ ຫຼືວ່າຈັ່ງໃດກໍ ທັງດີໃຈ ທັງຕື່ນເຕັ້ນ ທັງອີ່ຫຍັງ ເວົ້າບໍ່ຖືກແຫຼະ. ເວົ້າບໍ່ຖືກເນາະ. ແມ່ນ ໃຈກໍເຄີຍຄິດຢູ່ວ່າ ອັນ ຢາກຫາໂອກາດວ່າຊິໄປທ່ຽວນະ ໄປທ່ອງທ່ຽວ ແລ້ວກໍແວະທັກຫາທັກທາຍເພິ່ນຫັ້ນນະ ກໍຄິດວ່າ ໂອ້ ໄປ ເພິ່ນກໍຊິບໍ່ສະດວກຢາກເຫັນໜ້າບໍ ແຕ່ວ່າດ້ວຍຄວາມຈຳເປັນທີ່ວ່າລູກເພິ່ນກໍເປັນສາຍເລືອດເພິ່ນເນາະ ກໍຢາກໃຫ້ເພິ່ນໄດ້ເຫັນເພິ່ນແດ່ຊັ້ນນະ. ໂດຍ ເອື້ອຍ ໂດຍ. ກໍຖືວ່າຄວາມຫວັງຂອງນ້ອງເປັນຈິງແລ້ວ ຫຼັງຈາກທີ່ບໍ່ໄດ້ເຫັນໜ້າພໍ່ຕັ້ງແຕ່ເກີດ ຕັ້ງແຕ່ອາຍຸ 2 ເດືອນ ປັດຈຸບັນນີ້ກໍຈົນຮອດອາຍຸ 18 ແລ້ວເນາະ. ແມ່ນ 18 ລູກກໍໄດ້ສະໄຕພໍ່ໝົດ ຜູ້ພໍ່ຫັ້ນຜູ້ສູງນະ ລູກກໍສູງໄດ້ພໍ່ໝົດ ໜ້າຕາກໍໄດ້ພໍ່ໝົດ. ຄືພໍ່ບໍ່? ເພິ່ນກໍໄດ້ຫຼານແລ້ວເດ້ ສົ່ງຂ່າວແດ່ວ່າເພິ່ນໄດ້ຫຼານແລ້ວດູ ຫຼານກໍໄດ້ປີກັບ 4 ເດືອນ ຫຼານສາວອີກ. ດຽວມື້ແລງຄຸຍກັນກໍມີແຕ່ບອກເພິ່ນຫັ້ນແຫຼະ ວ່າທາງນີ້ກໍໄດ້ຫຼານແລ້ວເດີ ທາງນັ້ນເດ້ ໄດ້ຫຼານແລ້ວບໍ່ ຫຼືວ່າບໍ່ຢາກກັບມາຄືນດີກັນບໍ່ ລອງແຊວເພິ່ນເດີ. ສົມມຸດວ່າແຊວເພິ່ນ ລາວປະເມຍທາງນັ້ນມາອີ່ຫຼີ ເຮັດແນວໃດເດເນາະ? ໂດຍ. ລອງແຊວເບິ່ງ ລອງຫຼິ້ນເບິ່ງ. ແຕ່ມີແຕ່ວ່າ ປະມານຈັກໂມງ? ໂດຍ ປະມານຈັກໂມງ? ປະມານຈັກໂມງອ້າຍ? ຍັງກຳນົດໂມງບໍ່ໄດ້ຫັ້ນນະ ມີແຕ່ວ່າ ອັນ ໄດ້ລາຍເພິ່ນ ອັນ ຕອນໃດກໍຊິໂທໄປຫາເຈົ້າລ່ວງໜ້າຫັ້ນນະ ເພາະວ່າຕອນນີ້ຍັງ ໂດຍ. ຍັງບໍ່ມີລາຍເພິ່ນ. ມານັ່ງໃນໜ້າຈໍອ້າຍດູນາງ ເຂົ້າມານັ່ງໃຫ້ມັນເຕັມໜ້າຈໍອັນໂທລະສັບອ້າຍດູ. ເປັນຈັ່ງໃດດຽວນີ້ ອ້າຍຊິຖາມຄວາມຮູ້ສຶກນີ້ ອາຍບໍ່? ອາຍ. ອາຍ. ໂອ້ ຖ້າສົມມຸດວ່າເຫັນພໍ່ ເຈົ້າຊິກ້າຄຸຍບໍ່ ຄັນວ່າອາຍຊະ? ຮະ? ກ້າ. ກ້າ. ເຈົ້າຊິເວົ້າຫຍັງກັບເພິ່ນຄຳແລກໆ ຖ້າວ່າເຫັນພໍ່? ເອົ້າ ຫຼັງຈາກທີ່ບໍ່ເຄີຍເຫັນພໍ່ຈັກເທື່ອ. ບໍ່ຮູ້ຊິເວົ້າຫຍັງເລີຍ. ຊິບອກຫຍັງເພິ່ນຄຳແລກໆ? ລອງເວົ້າມາໂລດ ບໍ່ຕ້ອງອາຍ ອາຍກໍຢ່າ ລອງເວົ້າມາເບິ່ງເດີ ຄວາມຮູ້ສຶກຂອງເຈົ້ານະ ເວົ້າມາໂລດ. ເຈົ້າຊິເວົ້າຫຍັງກັບເພິ່ນ ຖ້າວ່າເຫັນພໍ່ມື້ແລງນີ້ ເຈົ້າຊິເວົ້າຫຍັງກັບເພິ່ນຄຳແລກໆນະ? ກໍມີແຕ່ຊິຖາມເພິ່ນນັ້ນແຫຼະ ເປັນແນວໃດ. ເຈົ້າຊິບໍ່ໄຫ້ບໍ່? ຫຶ? ກໍຄືຊິໄຫ້ແດ່ນັ້ນແຫຼະ ບໍ່ນ້ຳຕາຕື່ນເດ້. ໄຫ້ເນາະ. ກໍຄືຕອນນີ້ອ້າຍມາແຈ້ງຂ່າວດີເຈົ້າກ່ອນເດີ ເພາະວ່າຕອນນີ້ນະຍັງບໍ່ມີລາຍເພິ່ນ ເພາະວ່າທາງປູ່ເຈົ້າຍັງຕິດຕໍ່ເພິ່ນບໍ່ໄດ້ຫັ້ນນະ. ກໍມີແຕ່ວ່າມື້ແລງ ທາງອ້າຍແຫຼະຊິໃຫ້ພວກເຈົ້າຄຸຍກັນ ຫຼັງຈາກທີ່ໄດ້ເຟສໄດ້ລາຍເພິ່ນແລ້ວ ທາງອ້າຍກໍຊິທັກໄປບອກເຈົ້າເພີ່ມເຕີມອີກຫັ້ນນະ. ອ້າຍກໍຊິເບິ່ງຄວາມຮູ້ສຶກຂອງເຈົ້າວ່າ ຫຼັງຈາກທີ່ຈາກພໍ່ມາຕັ້ງແຕ່ອາຍຸ 2 ເດືອນ ກັບມາເຈີພໍ່ອີກ ບາດນີ້ກໍອາຍຸ 18 ປີ ວ່າຄວາມຮູ້ສຶກຊິເປັນຈັ່ງໃດຫັ້ນນະ. ຫຼັງຈາກທີ່ຄຸຍກັບພໍ່ນີ້ ມື້ແລງຊິນອນຫຼັບຢູ່ບໍ່ນີ້? ຫຶ? ຊິນອນຫຼັບຢູ່ບໍ່? ບໍ່ຮູ້. ໂອ້ ເວົ້າບໍ່ເປັນເນາະ ທາງນ້ອງເພິ່ນກໍອາຍ ພີ່ນ້ອງເອີຍ. ບໍ່ວ່າກັນເດີ FC ບ່າວແອນທີ່ວ່າອີກແລ້ວ ນ້ອງຕາໂຕນີ້ຄືບໍ່ເວົ້າແທ້ວ່າ ບໍ່ຢາກຄຸຍກັບພໍ່ບໍ່ ຫຼືວ່າຈັ່ງໃດ ເພິ່ນຊິວ່າອີກແຫຼະ. ເອົາ ກໍປະມານນີ້ເດີ ອ້າຍກໍໂທມາແຈ້ງຂ່າວໄວ້ເດີ ເພື່ອໃຫ້ພວກເຈົ້າຕຽມຕົວ ຖ້າຄຸຍກັບພໍ່ ຈັ່ງໃດກໍດີໃຈນຳຫຼາຍໆ ທີ່ໄດ້ເຫັນ ໂດຍ ເຊັ່ນກັນ ພໍ່ໃນຮອບ 18 ປີ. ໝໍນ້ອຍນີ້ບໍ່ເຫັນອາຍເນາະ ໝໍນ້ອຍຕົວນີ້. ເອົາ ກໍວ່າມີແຕ່ມື້ແລງນີ້ເດີ ຈັ່ງ ໂດຍ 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 ສຳລັບຄລິບນີ້ຂໍຈົບຄລິບກ່ອນ. ໂດຍ ຂອບໃຈເດີ ຂອບໃຈຫຼາຍໆເດີ. ໂດຍ ໂດຍ. ໂດຍ.